ຂ້ອຍຊິມາຮ້ານເຈົ້າຈົນໃຫ້ເຈົ້າເບື່ອໜ້າຂ້ອຍພຸ້ນແຫຼະ. ສະເຕັກອີ່ຫຍັງມາເຮັດໃຫ້ຂ້ອຍຖືກໃຈປານນີ້? ຄືມາເຮັດໃຫ້ຂ້ອຍຖືກໃຈຄັກຖືກໃຈແນ່ແທ້? ຂ້ອຍບໍ່ເຄີຍຄິດວ່າຄົນຄືຂ້ອຍຈະມາກິນອາຫານຮ້ານເຈົ້ານະ ສາມຄັ້ງຕໍ່ອາທິດ. ບາງມື້ກະຜົວຢາກ, ບາງມື້ກະເມຍຢາກ. ບໍ່ຮູ້ວ່າຕົນເອງຕິດໃຈກັບຫຍັງ. ຂໍບອກໄວ້ກ່ອນເດີ້ ເຮົາໄປເອງຈ່າຍເອງນະ, ບໍ່ໄດ້ມີສະປອນເຊີນະ. ແລະເຂົ້າຈີ່ທີ່ເພິ່ນແຖມໃຫ້ກະມີເນີຍມາໃຫ້ພ້ອມ. ຖ້າຮັກສາມາດຕະຖານແບບນີ້ໄວ້ໄດ້ຕະຫຼອດ ກໍຖືວ່າເຮົາຈະກາຍເປັນລູກຄ້າປະຈຳຂອງເພິ່ນເລີຍ. ແລະສະເຕັກທີ່ເຮົາສັ່ງມື້ນີ້ ລອງສັ່ງ 50% ມາກິນ ຈະໃຫ້ຄວາມຮູ້ສຶກວ່າມັນນຸ້ມດີ, ສີສັນອາຫານກໍກິນໃຈລະ. ໂດມັກກິນກັບມັນບົດນະ, ຮູ້ສຶກວ່າມັນເຂັ້ມຂຸ້ນດີ. ຊຸດກ່ອນທີ່ເຮົາມາ ດ້ວຍຄວາມໂມໂຫຫິວ ເຮົາສັ່ງກັນຄົນລະຈານ ແລ້ວກໍກິນບໍ່ໝົດ. ຄັ້ງນີ້ກໍເລີຍສັ່ງໄປໜຶ່ງ ຊຸບເຫັດໜຶ່ງ. ຊຸບເຫັດແມ່ນຊຸບເຫັດແຊມປິຍອງເດີ້ທຸກຄົນ. ລົດຊາດແມ່ນລົງໂຕເລີຍ ກິນກັບສະເຕັກ. ຖ້າມີວາຍຈັກຈອກຄືຊິຟິນຄັກ. ກິນກັບເຂົ້າຈີ່ໝາກກອກດອງ.